ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະມາພົບພໍ້ກັນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ພວກເຮົາກະເປັນແຮງງານລາວເນາະ ເປັນຄົນລາວທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທໄດ້ດົນພໍສົມຄວນແລ້ວເນາະ. ຕອນນີ້ກໍຄືເປັນຊ່ວງເທດສະການປີໃໝ່ ແລ້ວກະຄືຈັ່ງທີ່ບັນດາພໍ່ແມ່ພີ່ນ້ອງເນາະ ຮູ້ນຳກັນວ່າພວກເຮົານີ້ບໍ່ໄດ້ກັບບ້ານເນາະ ບໍ່ໄດ້ກັບໄປຫາຄອບຄົວ ບໍ່ໄດ້ກັບໄປຫາລູກເນາະ. ໃນຊ່ວງເທດສະການປີໃໝ່ ພວກເຮົາກະຍັງຄົງເຮັດວຽກປົກກະຕິເນາະ. ກະອາດຊິມີຫຼາຍໆທ່ານເນາະ ທີ່ວ່າໄດ້ຢຸດວຽກ ກະກັບໄປຫາຄອບຄົວເນາະ ໄປເຕີມພະລັງຢູ່ບ້ານຫຼາຍໆທ່ານເນາະ. ພວກເຮົາກະບໍ່ໄດ້ກັບຈັ່ງຊັ້ນເນາະ ແຕ່ວ່າກະດ້ວຍຄວາມຄິດຮອດຄິດເຖິງທາງບ້ານ ດ້ວຍຄວາມຄິດຮອດຄິດເຖິງທາງຄອບຄົວເນາະ ກະເລີຍໃຊ້ເທັກໂນໂລຢີສະໄໝປັດຈຸບັນນີ້ແຫຼະ ໃຫ້ມັນເປັນປະໂຫຍດ ໂດຍການໂທຫາ ວິດີໂອຄໍຫາ ແມ່ນຫຍັງຊີ້ເນາະ ກະພໍຊ່ອຍເຮັດໃຫ້ແບບເຮົາຫາຍຄິດຮອດເນາະ ຄິດຮອດທາງຄອບຄົວທາງບ້ານ ຄິດຮອດທາງຫຼາຍໆຄົນເນາະ ໂດຍສະເພາະກໍຄືລູກສາວຫັ້ນແຫຼະເນາະ. ແລ້ວກະມື້ວານນີ້ເນາະ ພໍດີກະໄດ້ໂອ້ໄດ້ລົມກັບທາງລູກສາວຫັ້ນໜ້ອຍໜຶ່ງເນາະ. ກະພໍດີ ຄວາມຈິງເລື່ອງກ່ຽວກັບລູກສາວຫັ້ນມີຫຼາຍໆເລື່ອງເນາະພີ່ນ້ອງເນາະ ທີ່ວ່າເຮັດໃຫ້ພວກເຮົາແບບ ພຽງແຕ່ວ່າໄດ້ຍິນເລື່ອງລາວ ຫຼືວ່າໄດ້ຟັງເລື່ອງລາວຈາກທາງແມ່ເນາະ ຜູ້ເປັນແມ່ ກໍຄືທາງແມ່ເຖົ້າ ເປັນແມ່ຂອງສາວນີຫັ້ນແຫຼະເນາະ ກໍຄືມີສັກເປັນແມ່ເຖົ້າຂອງບ່າວດຳ ກໍຄືເປັນຍາຍຂອງລູກສາວເຮົາເນາະ ກໍຄືເປັນຍາຍຂອງນ້ອງເມຫັ້ນແຫຼະ ເລົ່າໃຫ້ຟັງຫຼາຍໆເລື່ອງຫຼາຍໆລາວເນາະ. ພຽງແຕ່ວ່າໄດ້ຍິນທີ່ທາງຍາຍຂອງນ້ອງເມຫັ້ນເລົ່າສູ່ຟັງ ພວກເຮົາກະແບບດີໃຈຈັ່ງໃດກະບໍ່ຮູ້ນະ ຈັກແມ່ນດີໃຈບໍ່ແມ່ນເອັນດູແນວໃດກະບໍ່ຊ່າງຊິວ່າເນາະ. ມື້ວານຍາຍຂອງນ້ອງເມບອກວ່ານ້ອງເມຫັ້ນຢາກກິນກະແລັມ ແລ້ວເຫັນເຂົາເຈົ້າກິນກະແລັມຢູ່ຕາມຂ້າງເຮືອນຊີ້ນະ ເພິ່ນຢາກກິນກະແລັມ ແລ່ນເຂົ້າໄປຫາຍາຍຫັ້ນນະ ໄປຂໍເງິນຂະໜົມ ຂໍເງິນແດ່ ຂໍເງິນແດ່ ຢາກກິນຂະໜົມ ຢາກກິນກະແລັມນີ້ນະ ນົບຢູ່ຫັ້ນແຫຼະ 3-4 ບາດກໍນົບຢູ່ຫັ້ນນະ ຂໍເງິນແດ່ ຂໍເງິນແດ່ ຢາກກິນກະແລັມ. ແລ້ວກໍຍາຍກໍເອົາໃຫ້ໄປຊື້ນະ ແລ້ວກໍຊື້ມາ ແລ້ວກໍແບບຕອນທີ່ວ່າກິນນະ ພວກເຮົາກໍເລີຍໂທຫາເນາະ. ດຽວຊິເອົາຄລິບໂຕນີ້ໃຫ້ກັບບັນດາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເນາະ. ເປີດຄລິບໃຫ້ເບິ່ງແລ້ວເນາະພີ່ນ້ອງເນາະ. ແປັບໜຶ່ງພີ່ນ້ອງ. ນີ້ ດຽວຊິຂຶ້ນໜ້າຈໍໃຫ້ເບິ່ງນະ. ໂອ້ຍ ແຊບແຕ່ແຊບວ່າເນາະ ວ່ານະ. ກິນກະແລັມ. ລູກກ່ອນໃຫຍ່ບໍ່ໃຫຍ່ ເອົາຕົວເອງນີ້ບໍ່ຢາກໄດ້ອັນກ່ອນນີ້. ກິນກໍໃຫ້ໝົດກັນເນາະ ລູກກິນໃຫ້ໝົດກັນນະ ລູກກິນກໍໃຫ້ໝົດກັນ. ໂອ້ຍເນາະ ໂອ້ ແຊບນົວແທ້. ອາກາດຢູ່ບ້ານຊ່ວງນີ້ກໍຮ້ອນເນາະ ລູກສາວກໍຢາກກິນກະແລັມ. ເບິ່ງຊົງເພິ່ນກິນນີ້ເປັນຕາແຊບຂະໜາດພີ່ນ້ອງເອີຍ. ໄວ້ສົດ ອັນນັ້ນໄວ້ສົດບໍ່ນະ. ໂອ້ຍ ຍ່ອຍຂາຍ່ອຍແຂນໝົດເລີຍລູກເອີຍ. ມາ ມາ ມາກິນນະ ມາ ມາກິນແດ່ບາດນີ້. ໂອ້ຍ ແຊບແທ້ ຫວານແທ້ ເຢັນໂພດຕິ ເຢັນແທ້ ເຢັນ. ເອົາໄຂ່ເມືອນະ. ເອີ ມ່ວນເປັນ. ກິນອ່າງແມ່ເບິ່ງດູ. ກິນອ່າງແມ່ນີ້ນະ. ຕອນນີ້ກະໃຫຍ່ເຕີບແລ້ວນະພີ່ນ້ອງ ລູກສາວກະ ກິນແລ້ວ ຕອນນີ້ໄດ້ ກິນແລ້ວໄປລ້າງມືນະລູກເອີຍ ແນວມືນະ. 2 ປີປາຍ ໃກ້ໆຊິ 3 ປີລະ. ຊ່ວງນີ້ແຊບແທ້ແຊບວ່າເນາະ. ແຊບແທ້ແຊບວ່າ ເບິ່ງຍ່ອຍແຂນຍ່ອຍນະ. ແຊບ ແຊບສ່ຳໃດນະ? ແຊບສ່ຳໃດ ວັນນີ້ປ້າວ່າ ແຊບສ່ຳໃດ? ໂອ້ຍ ລູກແຂນເນາະ. ໜູຂຽນເຫຼືອມາມາ ຈົນຍ່ອຍຄັນຊອກ. ຍັງນ້ອຍບໍ່ສັງຄົມ. ຄົບແລ້ວດຸເລີຍລູກ ບໍ່ຕ້ອງຄົບ ຄົບແລ້ວບໍ່ຕ້ອງເອົາອອກ ມັນກິນວາງ ກິນວາງ ຄົບທັງກົ້ນໂລໝົດ. ກິນອ່າງພໍ່ອ່າງແມ່. ກິນມືເຂົາໝົດແລ້ວ. ໂອ້ຍ ໂອ້ຍ ເປັນງົວນ້ອຍແລ້ວຫັ້ນນະ ເປັນງົວນ້ອຍຂຽວທົ່ງແລ້ວ. ລຳແທ້ລຳວ່າ ຫວານແທ້ຫວານວ່າເນາະ. ອັນຈັກພັນນະລູກ? ບອກແມ່ນີ້ເບິ່ງ. ມັກແທ້ມັກວ່າພີ່ນ້ອງ. ວ່າລູກເດ້ ວ່າລູກເດ້ ອູ້ວ່າອັນນັ້ນລະຕິ ບໍ່ແທນຕົວເອງວ່າປານໃດລະຕິ. ໂອ້ ໄປລ້າງມືກ່ອນ ໝົດອີ່ຕ້ອມມື ອີ່ຕ້ອມແລ້ວ. ກິນກັນແລ້ວ ລາວກໍຊິເລັງໃສ່ໂທລະສັບ ແລ່ນວຶກວັກວຶກວັກ. ແລ່ນກະດົບກະດົບ ກໍໃຫ້ໃຫຍ່ແທ້ວ່າເລີຍ. ປີໜ້າແມ່ໄປຄຳ ແມ່ໄປກຸງກິນເລີຍ ບໍ່ສຸກແລ້ວ. ບໍ່ຕັກອອກມາເນາະ ບໍ່ລູກ. ຕອນນີ້ກໍໃຫຍ່ເຕີບແລ້ວພີ່ນ້ອງເອີຍ ກັບໄປກໍໜ້າຊິເປັນສາວແລ້ວແຫຼະ ລູກສາວກໍໄດ້. ລ້າງແຂນແດ່ ແຂນສອງນັ້ນນະ. ເອີ ອຸ້ຍ ອຸ້ຍ ປູແຂນສອງ. ລ້າງແລ້ວກໍເຊັດມືມັນແຫ້ງດີກ່ອນເນາະ. ລ້າງແລ້ວກໍມາເອົາຜ້າເຊັດມືມາເຊັດມືກ່ອນ. ໜຽວໝົດໜຶ່ງ ໜຽວໜຶ່ງໝົດຕອມໄດ້ລູກ. ໄປເຊັດມືບັດນີ້ນະ. ເຊັດມືກ່ອນ ເຮົາຄ່ອຍເບິ່ງໄປ. ເອີ ແນ່ ໂອ້ຍ ແມ່ນແລ້ວເດີລູກເອີຍ ຢ້ານເນາະ ເລືອດເລືອດດິວລະນີ້. ເຊັດແຂນເດ້ ເຊັດສອກ ເອີ ເຊັດ ເຊັດມັນແຫ້ງເດີ. ບອກວ່າຫຍັງກໍຮູ້ແລ້ວພີ່ນ້ອງເອີຍ. ບອກເຊັດມືກໍເຊັດ. ຖູໄດ້ ຖູໄດ້. ກົ້ມຫົວເດີ ກົ້ມຫົວໜ້ອຍໜຶ່ງເດີ ກົ້ມຫົວໜ້ອຍໜຶ່ງເດີ ຖູແລ້ວກົ້ມຫົວໜ້ອຍໜຶ່ງ. ສອງເບືອ ນົບເບິ່ງດຽວ. ໂອ້ຍ ຢາກກອດແທ້ ອ່ະ. ປະມານນີ້ເນາະພີ່ນ້ອງ ເປັນຄລິບທີ່ວ່າໂທຫາລູກສາວ ລູກສາວຢາກກິນກະແລັມ ແລ່ນໄປຂໍເງິນນຳແມ່ເຖົ້າ ຂໍເງິນນຳຍາຍເພິ່ນ ຂໍເງິນແດ່ ຂໍເງິນແດ່ ນົບຢູ່ຫັ້ນວ່າຊັ້ນ ກະຫຼາຍອັນຫຼາຍແນວເນາະ ບາງເທື່ອກະ ມື້ນັ້ນແມ່ເຖົ້າເລົ່າສູ່ຟັງເນາະວ່າ ລູກສາວຫັ້ນໄປອູ້ໃສ່ແມວ ໄປຢູ່ເຮືອນມີແມວໂຕໜຶ່ງ ອີນາງມັກໄປຫຼິ້ນນຳຫັ້ນນະ ໄປອູ້ໃສ່ໂຕແມວ ແມວຫັ້ນຊື່ອອເລນ ໄປອູ້ແມວຫັ້ນແຫຼະວ່າ ອອເລນເອີຍ ເອີຍນີ້ບໍ່ມີແມ່ ບໍ່ມີພໍ່ ແມ່ເຖົ້າມາອູ້ໃສ່ພວກເຮົາ ພວກເຮົາຟັງແລ້ວ ໃຈໜຶ່ງກະແບບເປັນຕາຢາກຫົວ ແຕ່ວ່າອີກໃຈໜຶ່ງກະຄິດໄປຄິດມາກະເປັນຕາເອັນດູລູກຫັ້ນນະ ແບບຂະໜາດນ້ອຍສ່ຳນີ້ນະ ກະຍັງຮູ້ເວົ້າຈັ່ງຊັ້ນ ຮູ້ອູ້ຈັ່ງຊັ້ນ ກະຄືຈັ່ງທີ່ເວົ້າໄປຫັ້ນແຫຼະ ໃຈໜຶ່ງກະຢາກຫົວ ດີໃຈ ອີກໃຈໜຶ່ງກະແບບຄິດເອັນດູລູກນະ ແບບບາງເທື່ອລູກກະຊິນ້ອຍມົກນ້ອຍໃຈຈັ່ງຊີ້ຮູ້ນະ ແບບພວກເຮົາກະພໍ່ເນາະ ທັງພໍ່ທັງແມ່ ຄືແບບບໍ່ມີຜູ້ໃດໄດ້ຢູ່ນຳ ກະຈົນເຖິງຂັ້ນວ່າໄປອູ້ນຳໂຕແມວຫັ້ນນະ ວ່າໂຕຫັ້ນບໍ່ມີພໍ່ບໍ່ມີແມ່ຊີ້ ຄິດໄປຄິດມາແລ້ວກະພວກເຮົາກະແຮ່ງຄິດເອັນດູລູກ ແລ້ວກະອີກຫຼາຍໆເລື່ອງເນາະ ທີ່ລູກສາວແບບອັນຮູ້ອັນໃດ ຝັນອັນໃດ ຫຼືວ່າແມ່ນຫຍັງອັນໃດ ກະມາເລົ່າສູ່ແມ່ເຖົ້າຫັ້ນຟັງ ຫຼາຍໆເລື່ອງ ຫຼາຍໆລາວເນາະ ກະມື້ນັ້ນກະຮູ້ວ່າແມ່ນຫຍັງ ລູກສາວຫັ້ນ ຈັກແມ່ນນອນຕື່ນ ຫຼືວ່າແມ່ນຫຍັງຊີ້ແຫຼະ ແລ້ວກະມາເລົ່າສູ່ແມ່ເຖົ້າຟັງວ່າ ໂຕຫັ້ນຝັນວ່າພໍ່ຕາຍວ່າຊັ້ນ ກະອີກຫຼາຍໆອັນຫຼາຍໆແນວ ຄືຕອນນີ້ກະລູກສາວກະເລີ່ມໃຫຍ່ ເລີ່ມຮູ້ຖ້ອຍຮູ້ຄວາມ ຮູ້ຫັ້ນຮູ້ນີ້ ຫຼາຍໆສິ່ງຫຼາຍໆຢ່າງ ແລ້ວກະຄວາມຈິງຊ່ວງນີ້ກະເນາະ ຄັນມັນບໍ່ຈຳເປັນ ມັນບໍ່ນັ້ນກະ ພວກເຮົາຜູ້ເປັນພໍ່ເປັນແມ່ກະຄວນຊິຢູ່ກັບລູກຫັ້ນແຫຼະ ແຕ່ກະດ້ວຍຄວາມຈຳເປັນເນາະ ກະເລີຍປະເນາະ ໃຫ້ລູກສາວຫັ້ນຢູ່ກັບຕາກັບຍາຍໄປກ່ອນ ແລ້ວກະພວກເຮົາກະອອກມາຫາເງິນກ່ອນເນາະ ທີ່ເຮັດທຸກສິ່ງທຸກຢ່າງນີ້ກະບໍ່ແມ່ນເພື່ອຫຍັງດອກເນາະ ກະເພື່ອລູກເພື່ອເຕົ້າ ເພື່ອຄອບເພື່ອຄົວຫັ້ນແຫຼະ ພວກເຮົາກະໄດ້ແຕ່ຫວັງເນາະວ່າເມື່ອທີ່ວ່າລູກສາວຫັ້ນໃຫຍ່ຂຶ້ນມາເນາະ ກະອາດຊິເຂົ້າໃຈພວກເຮົາໃນສິ່ງທີ່ວ່າພວກເຮົາເຮັດ ພວກເຮົາອັນນັ້ນນີ້ນະ ກະປະມານນີ້ເນາະ ສຳລັບ EP ນີ້ກະບໍ່ມີແມ່ນຫຍັງເນາະ ບໍ່ມີແມ່ນຫຍັງຫຼາຍ ມີແຕ່ຢາກນີ້ແຫຼະ ມາເລົ່າເລື່ອງລູກສາວ ເອົາຄລິບລູກສາວມາໃຫ້ກັບບັນດາພີ່ນ້ອງໄດ້ເບິ່ງໄດ້ຊົມໄປພ້ອມໆກັບພວກເຮົາເນາະ ກະສຳລັບ EP ນີ້ກະເນາະ ພໍດີມື້ນີ້ກະພໍດີເປັນມື້ແລກເນາະ ຂອງການເລີ່ມສົງການ ກະໃຫ້ທຸກຄົນເນາະ ຈົ່ງມີຄວາມສຸກກັບສົງການນີ້ ຫຼິ້ນໃຫ້ມ່ວນຊື່ນເນາະ ມີຄວາມສຸກກັບຄອບຄົວ ແລ້ວກະຈົ່ງລະມັດລະວັງເນາະ ໃນການຫຼິ້ນການມ່ວນການແມ່ນຫຍັງກະດີເນາະ ຢ່າລືມສະຕິເປັນສິ່ງທີ່ສຳຄັນເນາະ ກະທຸກໆຄັ້ງທີ່ວ່າອອກໄປຫຼິ້ນໄປມ່ວນທາງໃດ ເດີນທາງໄປທາງໃດກະຢາກໃຫ້ມີສະຕິລະມັດລະວັງຕົວຢູ່ຕະຫຼອດເນາະ ຄຳນຶງເຖິງຄວາມປອດໄພຂອງຕົວເອງເປັນຫຼັກ. ສຳລັບ EP ນີ້ກະຂໍຕົວລາໄປແລ້ວເນາະ ຂໍໃຫ້ບັນດາພີ່ນ້ອງໝົດທຸກຜູ້ທຸກຄົນເນາະ ໂຊກດີຕະຫຼອດປີຕະຫຼອດໄປເດີພີ່ນ້ອງເດີ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ.